ບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືນັບແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນຄືແຕ່ລະອາທິດ ຄືພາກເຊົ້າເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມິດສະໂບ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບເຫດການ ແລະ ຂ່າວຕ່າງໆພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ ຂ່າວຈາກເມືອງມິດສະໂບ. ຂ່າວແຈ້ງວ່າທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພິຈາລະນາ ໂດຍສະເພາະຫ້ອງສະໝຸດລານໂບ ເຖິງຄະນະກຳມະການເຫັນວ່າປຶ້ມທີ່ໄດ້ໃຊ້ປັດຈຸບັນກ່ຽວກັບເລື່ອງເພດ ແລະ ອີ່ຫຍັງຕ່າງໆ ໄດ້ມີການຍົກຍ້າຍອອກ. ທັງນີ້ກໍເປັນການເຫັນພ້ອມກ່ຽວກັບທາງຄະນະກຳມະການ ແລະ ຄະນະທີ່ປຶກສາອີກດ້ວຍ. ຂ່າວຈາກເມີຟີສໂບ ຂ່າວແຈ້ງວ່າທາງຫຼາຍໆທ່ານອາດຈະໄດ້ຮູ້ຈັກ ແລະ ຮູ້ລຶ້ງເຄີຍກັບວ່າບ້ານແຄນນັນສະເບີກ ເປັນບ້ານທີ່ເກົ່າແກ່ມາຫຼາຍໆປີມາແລ້ວ ໄດ້ຈັດມີການສິດສອນ ແລະ ຕັ້ງໂຮງຮຽນຂ້າງນອກມາເວລານັ້ນ ເພື່ອໃຫ້ມີໂອກາດໄດ້ໃຊ້ເວລາ ແລະ ສຶກສາກ່ຽວກັບຜູ້ທີ່ມີຄວາມຮຽກຮ້ອງຕ້ອງການອີກດ້ວຍ ເຫັນວ່າມີການສຳຄັນຫຼາຍ. ຂ່າວຈາກເມືອງເມີຟີສໂບ ທາງເຈົ້າໜ້າທີ່ໄດ້ມີການເຫັນພ້ອມ ແລະ ເຮັດສຶກສາ ແລະ ພິຈາລະນາກ່ຽວກັບເລື່ອງທ່ານແບຣິດ ຈະໄດ້ມີການສຶກສາກ່ຽວສະຖານທີ່ ແລະ ການສ້ອມແຊມ ແລະ ປຸກສ້າງເພື່ອສ້າງອາວຸດ ຫຼື ຄືວ່າປືນທີ່ວ່າເພິ່ນເຄີຍເຮັດມານັ້ນ ເປັນຂ່າວດີອັນໜຶ່ງທີ່ມາໃຫ້ພວກເຮົາເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ອີກດ້ວຍ. ຂ່າວຈາກກອງປະຊຸມ ຂ່າວແຈ້ງວ່າທາງເຈົ້າໜ້າທີ່ ໂດຍສະເພາະຜູ້ທີ່ນັກຮົບເກົ່າ ໄດ້ມີການຈັດປະຊຸມກັນເດືອນລະເທື່ອ ທຸກທ້າຍວັນສຸກຂອງເດືອນ. ນັບວ່າທາງເຈົ້າໜ້າທີ່ໄດ້ມີການສຶກສາກ່ຽວກັບເລື່ອງຜູ້ທີ່ຊົດຊ່ວຍກ່ຽວກັບນັກຮົບເກົ່າ ເພື່ອໃຫ້ທຸກຄົນໄດ້ເຂົ້າໃຈກ່ຽວກັບເລື່ອງວຽກງານຂອງນັກຮົບເກົ່າທີ່ມີໃນເຂດຂອງພວກເຮົາ. ນັບວ່າເປັນຂ່າວດີອັນໜຶ່ງມາໃຫ້ແກ່ພວກພີ່ນ້ອງທີ່ມີຄວາມຮຽກຮ້ອງຕ້ອງການ ແລະ ໂດຍສະເພາະແມ່ນນັກຮົບເກົ່າ. ຂ່າວຈາກເມືອງເມີຟີສໂບ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເມືອງເມີຟີສໂບ ໂດຍສະເພາະຄະນະເທດສະມົນຕີ ແລະ ຄະນະທ່ານເຈົ້າເມືອງ ແລະ ຜູ້ບໍລິຫານເມືອງຂອງເມີຟີສໂບ ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງບັນຫາຂີ້ເຫຍື້ອ ເຮົາຈະຈັດແບບໃດ. ສິ່ງນີ້ທີ່ທ່ານເຄີຍໄດ້ຍິນມາຫຼາຍໆເທື່ອກ່ຽວກັບເລື່ອງນີ້ ເພາະວ່າທາງໂຮງຮຽນ ທາງເຈົ້າໜ້າທີ່ໄດ້ມີການພິຈາລະນາ ແລະ ວ່າເຮົາຈະຈັດການກ່ຽວກັບເລື່ອງນີ້ ໂຮງຮຽນແຫ່ງນີ້ເປັນຢ່າງດີ. ກ່ຽວຈາກເມືອງເມີຟີສໂບ ຂ່າວແຈ້ງວ່າທາງເຈົ້າໜ້າທີ່ມີການສຶກສາກ່ຽວກັບເລື່ອງຍົກຍ້າຍປຶ້ມອອກຈາກໜຶ່ງທີ່ມີຈຳນວນຫຼາຍຄົນ. ອັນນີ້ແມ່ນຂ່າວໄດ້ປະກາດ ແລະ ຂ່າວໃຫ້ທາງພີ່ນ້ອງເຮົາໄດ້ຮູ້ຈັກໄປໃນໂອກາດນີ້ ທາງຣັດເທີຟອດ ຮູ້ສຶກວ່າມີການດີຫຼາຍທີ່ແຈ້ງການ. ຂ່າວຈາກເມືອງເມີຟີສໂບ ຂ່າວແຈ້ງວ່າທາງເຈົ້າໜ້າທີ່ຫຼາຍຄົນອອກມີໜັງສືພິມເຫັນວ່າມີຜູ້ໜຶ່ງອາຍຸ 100 ປີກັບປີໜຶ່ງ ຮູ້ສຶກວ່າຍັງວ່າບໍ່ເຫັນວ່າແກ່ປານໃດ ແລະ ກໍບາງຄົນກໍຍັງຮູ້ສຶກວ່າເປັນການດີທີ່ຍັງມີຄວາມແຂງແຮງອີກດ້ວຍ ນັບວ່າເປັນການດີອີກດ້ວຍ. ຂ່າວຈາກພົນລະເມືອງຂອງຣັດເທີຟອດ ທາງເຈົ້າໜ້າທີ່ຂອງເມືອງຣັດເທີຟອດຄາວຕີ ໄດ້ມີການສຶກສາ ແລະ ພິຈາລະນາ ແລະ ວ່າພົນລະເມືອງຂອງຣັດເທີຟອດຄາວຕີນັ້ນຈະມີຫຼາຍປານໃດ. ຣັດເທີຟອດຄາວຕີກວມໄປປະມານສີ່ຕົວເມືອງ ຮູ້ສຶກວ່າມີຈຳນວນຄົນ 383 ຄົນ. ຂ່າວຈາກຣັດເທີຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງຄະນະກຳມະການສຶກສາ ແລະ ບໍລິຫານຂອງຣັດເທີຟອດຄາວຕີ ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບການສ້າງສາ ແລະ ຂະຫຍາຍ ວາງແຜນປຸກໂຮງຮຽນສຳລັບພວກປະຖົມສຶກສາ ຍັງເປັນການຢູ່ໃນການພິຈາລະນາ ແລະ ສຶກສາຂອງຄະນະກຳມະການຂອງເມືອງຣັດເທີຟອດຂອງພວກເຮົາ. ຂ່າວຈາກສະມາຄົມ ແລະ ການຕ່າງໆຂອງວັດລາວພຸດທາລາມຂອງເຮົາ ໄດ້ມີການຈັດ ແລະ ພິຈາລະນາກ່ຽວກັບເລື່ອງການຕຽມການເຮັດບຸນ. ເອກະສານທີ່ສຳຄັນ ເຫັນວ່າມີຄຳສຳຄັນຫຼາຍ ທັງທຸກໆທ່ານທີ່ອອກເດີນທາງໃນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ ພະຍາຍາມຕິດຕາມເອົາເອກະສານ ໂດຍສະເພາະໃບຂັບຂີ່ ແລະ ເອກະສານປະຈຳຕົວອື່ນໆ ເຊັ່ນ ພາສປອດ ແລະ ອື່ນໆ. ຮູ້ສຶກວ່າອັນນີ້ເປັນສິ່ງທີ່ສຳຄັນ ຂໍໃຫ້ທ່ານມີຄວາມຕັ້ງອົກຕັ້ງໃຈພິຈາລະນາ ແລະ ຢ່າລືມທຸກ ຈົບຂ່າວພາກພາສາລາວ ພວກເຮົາຄະນະຈັດຂ່າວຈະໄດ້ນຳຂ່າວນີ້ມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆ. ຈົບຂ່າວ ແລະ ຂໍຂອບອົກຂອບໃຈນຳທ່ານຕິດຕາມມາຕະຫຼອດມາ. ລາກ່ອນ ສະບາຍດີ.